ະຕິບັດການຊ່ວຍຄົນຕິດຖ້ຳທີ່ເມືອງລ່ອງແຈ້ງກໍໄດ້ຈົບລົງໄປນານແລ້ວ, ແຕ່ວ່າປະເດັນດຣາມາກັບປະທຸເດືອດຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະເລື່ອງຂອງການເປີດຮັບບໍລິຈາກທີ່ບໍ່ມີຄວາມໂປ່ງໃສ ແລະ ຊັບຊ້ອນ, ຈົນສັງຄົມທວງຖາມຄວາມເປັນຈິງ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງການເປີດຮັບບໍລິຈາກຊ່ວຍເຫຼືອຄອບຄົວຂອງຜູ້ທີ່ວ່າຕິດຖ້ຳສອງຄອບຄົວ ທີ່ວ່າຜົວຍັງຕິດຢູ່ໃນຖ້ຳທີ່ບໍ່ສາມາດຊ່ວຍເຫຼືອອອກມາໄດ້. ເຊິ່ງການເປີດຮັບບໍລິຈາກຈາກອິນຟລູທ່ານໜຶ່ງ ໄດ້ກາຍເປັນປະເດັນທີ່ມັນປະທຸເດືອດຂຶ້ນມາ ແລະ ກໍມີການຖົກຖຽງກັນທົ່ວສັງຄົມ, ເຊິ່ງວ່າໃນປັດຈຸບັນກໍຍັງບໍ່ມີທ່າທີວ່າຈະຈົບລົງງ່າຍໆ. ກໍຄືປະຕິບັດການຊ່ວຍເຫຼືອຄົນຕິດຖ້ຳທີ່ລ່ອງແຈ້ງນີ້ມັນຈົບລົງໄປນານແລ້ວ, ແຕ່ວ່າປະເດັນນີ້ປະທຸຂຶ້ນມາຢ່າງຕໍ່ເນື່ອງ, ໂດຍສະເພາະເລື່ອງຂອງຄວາມໂປ່ງໃສໃນການເປີດຮັບບໍລິຈາກເພື່ອຊ່ວຍເຫຼືອຄອບຄົວຂອງສອງຄົນທີ່ວ່າຍັງຕິດຢູ່ໃນຖ້ຳເນາະ. ເຊິ່ງວ່າ EP ນີ້ຂອບໃຈການສະຫຼຸບເລື່ອງຂອງແຟນເພຈໜັງສືພິມລາວພັດທະນາ. ພາລະກິດການຊ່ວຍເຫຼືອ ຫຼືວ່າກອບກູ້ເອົາຊີວິດຂອງປະຊາຊົນທີ່ວ່າຕິດຄ້າງຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ໄດ້ເລີ່ມຕົ້ນຂຶ້ນໃນວັນທີ 23 ພຶດສະພາ 2026 ແລະ ໄດ້ຍຸຕິລົງໃນວັນທີ 6 ມິຖຸນາ 2026 ທີ່ຜ່ານມາ, ເຊິ່ງລວມເວລາທັງໝົດແມ່ນ 13 ວັນ. ຍ້ອນສະພາບອາກາດບໍ່ເອື້ອອຳນວຍ ແລະ ກະບໍ່ສາມາດທີ່ຈະຊ່ວຍເຫຼືອຜູ້ປະສົບໄພອີກສອງຄົນ ແລະ ກະຊ່ວຍອອກມາໄດ້ພຽງແຕ່ຫ້າຄົນ. ນັບແຕ່ມື້ຢຸດພາລະກິດຈົນເຖິງວັນທີ 28 ມິຖຸນາ 2026 ເປັນເວລາ 16 ວັນ, ໄດ້ມີເຫດການສະເທືອນໃຈ ກໍຄືຄອບຄົວຂອງສອງຄົນບໍ່ສາມາດຊ່ວຍເຫຼືອອອກມາໄດ້, ໄດ້ແຕ່ລໍຄອຍ ແລະ ກະກາຍເປັນຄວາມໂສກເສົ້າ ແລະ ກະທີ່ກາຍເປັນປະເດັນຮ້ອນແຮງຂຶ້ນມາ ກໍເນື່ອງຈາກວ່າມັນມີບາງສ່ວນຮຽກຮ້ອງໃຫ້ອິນຟລູ ທີ່ເປັນອິນຟລູສາວທ່ານໜຶ່ງ ຊື່ເຈ້ນ້ອມ ທີ່ວ່າໄດ້ໄປຊ່ວຍເຫຼືອ ແລະ ກະເປີດຮັບບໍລິຈາກຊ່ວຍຄອບຄົວຂອງຜູ້ປະສົບໄພ. ເມື່ອເປີດເຜີຍລາຍຮັບລາຍຈ່າຍ ພົບວ່າມັນມີພິລຸດ, ມັນມີຍອດເງິນໂອນເຂົ້າກັບຍອດເງິນທີ່ນຳໄປມອບມັນບໍ່ຕົງກັນ. ເບື້ອງຕົ້ນ ອິນຟລູສາວຄົນດັ່ງກ່າວ ກໍຄືຜູ້ທີ່ວ່າໃຊ້ເຟສບຸກ ກໍຄືເຈ້ນ້ອມ ຈຸກຳປົງມາກໆ ໄດ້ລົງພື້ນທີ່ບຸກນ້ຳລຸຍຕົມ ນຳເອົາເຄື່ອງຂອງຊ່ວຍເຫຼືອ ແລະ ກະນຳເງິນສົມທົບໄປມອບໃຫ້ກັບຜູ້ປະສົບໄພ ແລະ ກະພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມພາລະກິດ, ເຊິ່ງບັນລຸຜົນໄດ້ດ້ວຍດີ ກໍຄືບໍ່ມີປະເດັນໃດໜ້າສົງໄສ ແລະ ກະໄດ້ຮັບຄຳຍ້ອງຍໍຊົມເຊີຍຈາກສັງຄົມຢ່າງຖ້ວນໜ້າ. ແຕ່ທີ່ມັນກາຍມາເປັນປະເດັນດຣາມາ ກໍຍ້ອນວ່າຕໍ່ມາຜູ້ກ່ຽວໄດ້ເປີດຮັບບໍລິຈາກອີກຄັ້ງໜຶ່ງ ເພື່ອໄປຊ່ວຍເຫຼືອສອງຄອບຄົວທີ່ວ່າສູນເສຍຜົວ ບໍ່ສາມາດຊ່ວຍເຫຼືອອອກມາໄດ້, ໂດຍກຳນົດການບໍລິຈາກເລີ່ມຕົ້ນພຽງແຕ່ 30,000 ກີບຕໍ່ໜຶ່ງບັນຊີ, ໂດຍໃຊ້ບັນຊີສ່ວນຕົວ ແລະ ກໍເວົ້າເບື້ອງຕົ້ນວ່າເປັນບັນຊີບໍ່ມີການເຄື່ອນໄຫວຜ່ານແອັບພລິເຄຊັນ, ເຊິ່ງໝາຍຄວາມວ່າຈະຖອນເງິນ ຫຼືວ່າເຄື່ອນໄຫວຕ່າງໆ ຕ້ອງໄປທະນາຄານເທົ່ານັ້ນ. ແລະ ໃນເວລາຕໍ່ມາ ຄລິບ ແລະ ໂພສທີ່ເປີດຮັບບໍລິຈາກກໍໄດ້ລຶບອອກຈາກເຟສບຸກ ເພື່ອບໍ່ໃຫ້ມີການໂອນເຂົ້າມາຕື່ມ ແລະ ໄດ້ແຈ້ງຍອດຜູ້ໂອນທັງໝົດແມ່ນ 5,000 ກວ່າຄັ້ງ, ໄດ້ເງິນໂດຍປະມານກໍຄື 150 ລ້ານກີບ ແລະ ກໍມີຜູ້ໂອນກາຍ 30,000 ກີບ ຈຳນວນຫຼາຍລາຍການ ລວມປະມານ 288 ລ້ານກີບ ແລະ ກໍໄດ້ນຳເງິນຈຳນວນດັ່ງກ່າວໄປມອບໃຫ້ສອງຄອບຄົວ. ຕໍ່ມາໄດ້ມີຊາວເນັດຈຳນວນບໍ່ໜ້ອຍທີ່ວ່າເກີດຄວາມສົງໄສວ່າ ເງິນທີ່ມີຄົນໂອນເຂົ້າໄປອາດຈະເຖິງ 5,000 ລາຍການ ແລະ ອາດຈະມີຫຼາຍກວ່າ 288 ລ້ານກີບ, ໂດຍຮຽກຮ້ອງໃຫ້ມີການໂຊສະເຕດເມັນ ຫຼືວ່າລາຍການເຄື່ອນໄຫວທັງໝົດ. ມາໃນວັນທີ 12 ມິຖຸນາ 2026 ຜູ້ກ່ຽວໄດ້ເອົາສະເຕດເມັນມາຈາກທະນາຄານ, ໂດຍໄດ້ສະແດງໃຫ້ເຫັນວ່າເງິນໃນບັນຊີທັງໝົດແມ່ນ 642 ລ້ານກີບ ແລະ ໄດ້ໃຫ້ເຫດຜົນວ່າເງິນຕົນເອງຢູ່ໃນບັນຊີນັ້ນແມ່ນ 335 ລ້ານກີບ, ໂດຍໄດ້ແບ່ງອອກເປັນເງິນຄ້າງບັນຊີປະມານ 6 ລ້ານກວ່າກີບ, ເງິນແຟນໂອນໃຫ້ 20 ລ້ານກີບ, ເງິນລູກຄ້າມັດຈຳເລື່ອງຂອງການໂຄສະນາແມ່ນ 99 ລ້ານກີບ ແລະ ກະເງິນນ້ອງສາວອີກ 209 ລ້ານກີບ. ແຕ່ວ່າຊາວເນັດໄດ້ສັງເກດເຫັນວ່າເງິນ 99 ລ້ານກີບທີ່ວ່າລູກຄ້າໂອນຈ້າງງານນັ້ນ ເປັນການໂອນຕັ້ງແຕ່ເດືອນ 4 ບໍ່ກົງກັບຈຳນວນເງິນທີ່ຄ້າງບັນຊີ ແລະ ທີ່ວ່າເງິນນ້ອງບໍ່ມີຫຼັກຖານການໂອນເງິນເຂົ້າບັນຊີ, ຈຶ່ງເກີດເປັນປະເດັນດຣາມາຂຶ້ນ ພ້ອມຮຽກຮ້ອງໃຫ້ມີການໂຊສະເຕດເມັນທັງໝົດ. ຈົນເຖິງວັນທີ 25 ມິຖຸນາ 2026 ຜູ້ກ່ຽວໄດ້ມີການນຳເອົາສະເຕດເມັນມາຊີ້ແຈງ ພ້ອມກັບໄລຟ໌ສົດໃຫ້ສັງຄົມໄດ້ເຫັນ, ແຕ່ວ່າແທນທີ່ຫຼັກຖານຈະກາຍເປັນຄວາມກະຈ່າງແຈ້ງ, ຍິ່ງເຮັດໃຫ້ເປັນປະເດັນໃໝ່, ເນື່ອງຈາກວ່າສະເຕດເມັນ ຫຼືວ່າລາຍການເຄື່ອນໄຫວມີພຽງແຕ່ມື້ດຽວ, ຄືວັນທີ 6 ມິຖຸນາ 2026 ນັບຕັ້ງແຕ່ເວລາ 6 ໂມງ ຫາ 21 ໂມງ 38 ນາທີ, ລວມທັງໝົດມີ 15,314 ລາຍການ ແລະ ກໍມີການເຄື່ອນໄຫວເບື້ອງອອກກໍຄື 43 ລາຍການ, ໂດຍມີລາຍລະອຽດດັ່ງຕໍ່ໄປນີ້. ເງິນຄ້າງບັນຊີກ່ອນໜ້າກໍຄືມີ 6,985,963 ກີບ, ເຄື່ອນໄຫວທັງໝົດແມ່ນ 642,081,812 ກີບ, ທີ່ເຫຼືອແມ່ນຖອນອອກ ແລະ ກໍຍັງຄ້າງບັນຊີຕົວຈິງ 2,718,775 ກີບ. ຕໍ່ມາໃນວັນທີ 26 ມິຖຸນາ 2026 ຜູ້ກ່ຽວໄດ້ອອກມາຂໍໂທດ ແລະ ກໍຍອມຮັບຄວາມຜິດພາ າດ ເລື່ອງຂອງການເອົາບັນຊີສ່ວນຕົວເປີດຮັບບໍລິຈາກ ແລະ ກະຍອດເງິນໂອນເກີນ 5,000 ຄັ້ງ ພ້ອມໄລ່ລົບໄປມາແລ້ວມີຍອດເຫຼືອເກີນ 28 ລ້ານກີບ ກະຄືຫັກລົບເລື່ອງຂອງເງິນສ່ວນຕົວອອກໄປແລ້ວ. ໂດຍໃຫ້ເຫດຜົນວ່າເງິນທີ່ວ່າເກີນກະຄືເງິນລູກຄ້າທີ່ຊື້ເຄື່ອງ ເພາະວ່າເປັນບັນຊີຊື້ຂາຍທາງອອນລາຍ. ປະເດັນທີ່ວ່າຍັງບໍ່ທັນເຄລຍ ຫຼືວ່າສັງຄົມຍັງສົງໄສກະຄື ໜຶ່ງ ເງິນທີ່ວ່າອ້າງວ່າລູກຄ້າຈ້າງງານກະຄືຈຳນວນ 99 ລ້ານກີບນັ້ນ ໄດ້ໂອນຕັ້ງແຕ່ເດືອນ 4 ແຕ່ເປັນຫຍັງຈຶ່ງນຳມາລວມເຂົ້າກັນ ທັງທີ່ກ່ອນວັນທີ 6 ມີເງິນພຽງແຕ່ 6 ລ້ານກີບ ແລະ ປະເດັນທີສອງກະຄືທີ່ອ້າງວ່າເງິນນ້ອງສາວກະຄື 209 ລ້ານກີບ ບໍ່ມີຫຼັກຖານການໂອນເຂົ້າພາຍໃນມື້ນັ້ນ ແລະ ປະເດັນທີສາມກະຄືເບື້ອງຕົ້ນເປັນຫຍັງຈຶ່ງນັບຖ້ວນໆວ່າມີຄົນໂອນແຕ່ 5,000 ລາຍການ ແຕ່ຄວາມຈິງແລ້ວມັນຄື 15,314 ລາຍການ ແລະ ຕໍ່ມາຕົວທີສີ່ກະຄືບອກເບື້ອງຕົ້ນວ່າເປັນບັນຊີປິດ ບໍ່ໄດ້ເຄື່ອນໄຫວທາງອອນລາຍ ແຕ່ເປັນຫຍັງຕໍ່ມາຈຶ່ງມີການເຄື່ອນໄຫວໂອນອອກ 43 ລາຍການ ແລະ ວ່າມີລູກຄ້າໂອນເງິນເຂົ້າ ແລະ ຕົວທີຫ້າກະຄືການນຳເອົາສະເຕດເມັນອອກມາເປັນພຽງແຕ່ມື້ດຽວ ແຕ່ການເປີດຮັບບໍລິຈາກຕົວຈິງແມ່ນຕັ້ງແຕ່ວັນທີ 6 ຫາວັນທີ 12 ມິຖຸນາ 2026. ພາຍຫຼັງມີການສະແດງລາຍການເຄື່ອນໄຫວຍອດເງິນ ແລະ ກະໂພສຂໍໂທດສັງຄົມ ເຮັດໃຫ້ເກີດມີກະແສດຣາມາອອກມາເປັນສອງຝ່າຍ ກະຄືຝ່າຍໜຶ່ງໃຫ້ອະໄພ ພ້ອມໃຫ້ກຳລັງໃຈທີ່ເຫັນນ້ອງມີການຊ່ວຍເຫຼືອ ເຖິງຈະເງິນບໍ່ຄົບ ແຕ່ກໍບໍ່ເປັນຫຍັງ ແລະ ກະອີກຝ່າຍໜຶ່ງຮຽກຮ້ອງໃຫ້ມີການເປີດເຜີຍຕົວເລກເງິນທັງໝົດ ພ້ອມຮຽກຮ້ອງໃຫ້ມີໜ່ວຍງານເຂົ້າມາກວດສອບຫາຄວາມຈິງໃຫ້ສັງຄົມໄດ້ຮັບຮູ້. ກໍລະນີຫາກມີການຍັກຍອກແທ້ ຂໍໃຫ້ດຳເນີນຄະດີເພື່ອບໍ່ໃຫ້ເປັນແບບຢ່າງດັ່ງນີ້ເປັນຕົ້ນ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ສຳລັບຂ້າພະເຈົ້າເນາະ ລຳດັບທຳອິດ ຢາກໃຫ້ທຸກຄົນໃນສັງຄົມນີ້ຄິດໄວ້ເລີຍວ່າ ບໍ່ມີໃຜລົງມືເຮັດຫຍັງແລ້ວບໍ່ຫວັງຜົນປະໂຫຍດ, ບໍ່ໄດ້ຈາກທາງໜຶ່ງ ເຂົາກໍໄດ້ຈາກທາງໜຶ່ງຢ່າງແນ່ນອນ. ກໍລະນີຂອງເຈ້ນ້ອມເນາະ ກໍເຊັ່ນກັນ, ຕໍ່ໃຫ້ເຈ້ນ້ອມບໍລິສຸດ 100% ບໍ່ໄດ້ມີການຍັກຍອກເງິນບໍລິຈາກ, ເຈ້ນ້ອມກໍໄດ້ຜົນປະໂຫຍດຈາກການເຂົ້າໄປເກາະກະແສ ແລະ ກະສ້າງຊື່ສຽງໃຫ້ກັບຕົນເອງ, ເຊິ່ງເປັນການລົງທຶນທີ່ໄດ້ມູນຄ່າມະຫາສານກວ່າເງິນບໍລິຈາກ, ເຊິ່ງສາມາດນຳຊື່ສຽງໄປຕໍ່ຍອດໃນການຮັບງານໃນອະນາຄົດໄດ້ຢ່າງບໍ່ສິ້ນສຸດ. ການທີ່ເຮັດທຸກຢ່າງໃຫ້ມັນເປັນປະເດັນ ມັນເປັນພຽງໜຶ່ງຊ່ອງທາງຂອງການສ້າງ engagement ໃຫ້ກັບຕົນເອງ ແລະ ກະການມີດຣາມາ ມັນເປັນການເອົາຕົວເອງເຂົ້າໄປຢູ່ໃນສື່ໃຫ້ສັງຄົມສົນໃຈ, ມັນເປັນກົນລະຍຸດທີ່ວ່າຖືກວາງໄວ້ຕັ້ງແຕ່ຕົ້ນຢູ່ແລ້ວສຳລັບອິນຟລູທຸກຄົນ. ການທີ່ບໍ່ເຄລຍທຸກຢ່າງໃຫ້ມັນຈົບລົງໄວ ມັນເປັນການຊື້ເວລາໃຫ້ໄດ້ຢູ່ໃນສື່ໃຫ້ນານທີ່ສຸດ ເພື່ອທີ່ຈະເພີ່ມ engagement ໄປເລື້ອຍໆ ໂດຍທີ່ບໍ່ມີຄວາມຈຳເປັນຕ້ອງໄປຊື້ໂຄສະນາ ຫຼືວ່າຍິງແອດໂຄສະນາແຕ່ຢ່າງໃດ. ສະນັ້ນເນາະ ເລື່ອງນີ້ກໍເລີຍວ່າຈະບໍ່ຈົບລົງງ່າຍໆ ຈົນກວ່າຄົນໃນສັງຄົມຈະເບື່ອໜ່າຍ ແລະ ກະເລີກສົນໃຈເລື່ອງນີ້, ເຊິ່ງຫຼາຍຄົນໃນສັງຄົມກໍຍັງບໍ່ຮູ້ໂຕວ່າຕົນເອງໄດ້ຕົກເປັນທາດການຕະຫຼາດຂອງອິນຟລູທັງຫຼາຍ, ເຊິ່ງກາຍເປັນເຄື່ອງມືໃຫ້ເຂົາທຳມາຫາກິນສະດວກຂຶ້ນ, ຍິ່ງຄົນສົນໃຈຫຼາຍ, ຍິ່ງຄົນຕິດຕາມຫຼາຍ, ມູນຄ່າການຈ້າງງານກໍຍິ່ງແພງຂຶ້ນ. ນັ້ນເປັນຈຸດປະສົງທີ່ເຂົາວາງໄວ້ ກໍຄືຕັ້ງແຕ່ແລກໆຢູ່ແລ້ວ. ເລື່ອງແບບນີ້ຄົນທົ່ວໄປໃນສັງຄົມບໍ່ຄ່ອຍຮູ້, ແຕ່ວ່າຄົນທີ່ເຮັດວຽກກ່ຽວກັບສື່ ຫຼືວ່າຢູ່ໃນໂລກອອນລາຍຈະຮູ້ຈັກກັນເປັນຢ່າງດີເນາະ. ອັນນີ້ຄືສິ່ງທີ່ຫຼາຍຄົນອາດຈະບໍ່ຮູ້ສຳລັບຄົນທົ່ວໄປ, ແຕ່ຄົນທີ່ເຮັດວຽກຢູ່ໜ້າກ້ອງ ຫຼືວ່າຄົນທີ່ເຮັດວຽກຢູ່ຕາມສື່ ເຂົ້າໃຈຢ່າງແນ່ນອນເລື່ອງຂອງການສ້າງ engagement ໂດຍການໃຊ້ດຣາມາເປັນເຄື່ອງມືໃນການສ້າງຜົນປະໂຫຍດໃຫ້ກັບຕົນເອງ. ດຽວບັດນີ້ເຮົາມາຊຳແຫຼະຄວາມຈິງນຳກັນເນາະ, ເພາະວ່າຫຼາຍຄົນກໍໂຕ້ຖຽງກັນຫຼາຍວັນລະ, ເຮົາເອງກໍຕິດຕາມມາຕະຫຼອດ ແຕ່ວ່າບໍ່ໄດ້ເຂົ້າໄປຫຍຸ້ງນຳເຂົາເນາະ. ກ່ອນອື່ນນີ້ຕັ້ງຄຳຖາມໂຕໃຫຍ່ໆໄວ້ເລີຍວ່າ ເຈ້ນ້ອມບໍ່ຮູ້ແທ້ໆບໍ່ວ່າການເປີດຮັບບໍລິຈາກເຂົ້າບັນຊີຕົນເອງເປັນສິ່ງທີ່ຜິດກົດໝາຍ ຫຼືວ່າມັນມີເຈດຕະນາອື່ນແອບແຝງນຳເນາະ. ອັນນີ້ຄືທຸກຄົນຕ້ອງໄດ້ເຂົ້າໃຈຢູ່ແລ້ວ ເພາະວ່າລາວບໍ່ໄດ້ເປີດຮັບຄັ້ງແລກ, ກ່ອນໜ້ານັ້ນກໍເປີດຄືກັນເນາະ. ສະນັ້ນທຸກຄົນໜ້າຈະພໍຈະສັງເກດໄດ້ຢູ່ເນາະ, ຕັ້ງຄຳຖາມໂຕໃຫຍ່ໆໄວ້ເລີຍວ່າລາວບໍ່ຮູ້ແທ້ບໍ່ເລື່ອງຂອງການເປີດຮັບບໍລິຈາກເຂົ້າບັນຊີຕົວເອງມັນເປັນສິ່ງທີ່ຜິດ. ແລະ ການກວດສອບເລື່ອງນີ້ມັນບໍ່ຍາກເລີຍເນາະ, ບໍ່ຍາກຈັກໜ້ອຍ, ຂໍແຕ່ກ້າເປີດເນາະ, ກໍຄືກ້າໃຫ້ກວດສອບຫຼືບໍ່ເທົ່ານັ້ນ. ການກວດສອບນີ້ງ່າຍໆ, ທຳອິດກໍຄືກວດສອບຍອດເງິນຄົງຄ້າງບັນຊີກ່ອນວ່າມື້ກ່ອນທີ່ລາວຈະເປີດຮັບບໍລິຈາກວ່າເງິນໃນບັນຊີຂອງລາວມີເທົ່າໃດ ແລະ ຈົດໄວ້. ແລະ ຕໍ່ມາກໍຄືຕັ້ງແຕ່ວັນທີທີ່ວ່າເປີດຮັບບໍລິຈາກຈົນປິດຮັບບໍລິຈາກ ມີເງິນສ່ວນຕົວທີ່ວ່າຖືກໂອນເຂົ້າມາເພີ່ມ ຫຼືວ່າບໍ່ມີເນາະ. ຖ້າວ່າມີໃຫ້ຈົດໄວ້ ແລ້ວໄປບວກກັບເງິນທີ່ວ່າຍັງຄົງຄ້າງໃນບັນຊີຕົວເກົ່າຂອງລາວ. ແລະ ຕໍ່ມາກໍຄືໃນຊ່ວງເປີດຮັບບໍລິຈາກມີການໃຊ້ຈ່າຍຫຍັງບໍ່, ຖ້າວ່າມີກໍຄືລາຍຈ່າຍສ່ວນຕົວໃຫ້ລວມຍອດ ແລ້ວກໍໄປລົບກັບເງິນສ່ວນຕົວຂອງລາວ. ແລະ ຕໍ່ມາກໍຄືຖ້າມີລາຍຈ່າຍທີ່ກ່ຽວຂ້ອງກັບເລື່ອງຂອງເງິນບໍລິຈາກໃນຊ່ວງທີ່ວ່າຍັງບໍ່ທັນປິດການຮັບບໍລິຈາກ, ອັນນີ້ກໍໃຫ້ຈົດໄວ້ເຊັ່ນດຽວກັນ. ຫຼັງຈາກທີ່ວ່າປິດການຮັບບໍລິຈາກແລ້ວເນາະ, ລວມຍອດເງິນທັງໝົດ ລົບເງິນສ່ວນຕົວທີ່ວ່າຍັງເຫຼືອອອກ ແລະ ກະລົບຄ່າໃຊ້ຈ່າຍທີ່ເກີດຈາກການບໍລິຈາກ ຫຼືວ່າທີ່ເຫຼືອກະຄືຍອດເງິນບໍລິຈາກຕົວຈິງທີ່ຍັງຄົງເຫຼືອເນາະ, ກໍຄືຫຼັງຈາກທີ່ຫັກຄ່າໃຊ້ຈ່າຍ ຈ່າຍທຸກຢ່າງ. ເລື່ອງນີ້ຖ້າຈິງໃຈຊີ້ແຈງ ບໍ່ມີຫຍັງຊັບຊ້ອນ ແລະກະແກ້ງ່າຍໆເນາະ, ແຕ່ບັນຫາຄືເຂົາຢາກຖ່ວງເວລາໄວ້ ກໍຄືຢາກຢູ່ໃນສື່ດົນໆ ຢາກໃຫ້ສັງຄົມສົນໃຈດົນໆ ເພາະວ່າມັນມີເບື້ອງຫຼັງທີ່ມັນເປັນຜົນປະໂຫຍດສ່ວນຕົວ ກໍຄືເລື່ອງຂອງການໂຄສະນາ ເລື່ອງຂອງການຣີວິວ ເລື່ອງຂອງການຈ້າງງານຫຍັງຕ່າງໆ ທີ່ມັນຈະເກີດຂຶ້ນຕໍ່ຈາກນີ້ໄປ ເພາະວ່າຕອນນີ້ເອັນເກດຖືວ່າຄ່ອນຂ້າງທີ່ຈະມາແຮງເນາະ, ຫຼາຍຄົນໜ້າຈະໄດ້ເຫັນນຳກັນຢູ່ໃນກະແສມາຫຼາຍວັນແລ້ວ. ຄືເຄສຂອງເຈ້ນ້ອມຄວນເຮັດໃຫ້ເປັນກໍລະນີຕົວຢ່າງໃນສັງຄົມ ສຳລັບຜູ້ທີ່ວ່າຈະເປີດຮັບບໍລິຈາກໃນເຄສຕໍ່ໄປ. ກໍຄືກໍລະນີນີ້ເນາະ ຖ້າວ່າມັນມີຜູ້ໃດຜູ້ໜຶ່ງທີ່ວ່າໄດ້ໂອນເງິນບໍລິຈາກໄປຈຳນວນ 30,000 ກີບ ຫຼືວ່າຫຼາຍກວ່າຫັ້ນກໍດີ ກໍຄືໄດ້ໂອນເງິນໄປຊ່ວຍແທ້ ມີຫຼັກຖານເລື່ອງຂອງການໂອນເງິນແທ້ ຖ້າເຂົານຳຫຼັກຖານນີ້ເຂົ້າໄປແຈ້ງຄວາມຕໍ່ເຈົ້າໜ້າທີ່ ກໍຄືຂໍໃຫ້ເຈົ້າໜ້າທີ່ນີ້ເຂົ້າມາຊ່ວຍໃນເລື່ອງຂອງການກວດສອບຄວາມໂປ່ງໃສ ວ່າເຈ້ນ້ອມນີ້ໃຊ້ເງິນບໍລິຈາກຖືກກັບວັດຖຸປະສົງຫຼືບໍ່. ກໍຄືທຸກຢ່າງມັນຈະໄວຂຶ້ນ ແລ້ວກໍໂປ່ງໃສຂຶ້ນທັນທີ ຖ້າວ່າມີໜ່ວຍງານທີ່ກ່ຽວຂ້ອງເຂົ້າມາກວດສອບ. ທີ່ຈິງນີ້ມັນມູນຄ່າສູງ ແລ້ວກໍຄົນຕົກເປັນຜູ້ເສຍຫາຍກໍຫຼາຍ ຖ້າວ່າລາວມີການສໍ້ໂກງແທ້ເນາະ. ອັນນີ້ຕ້ອງໄດ້ກວດສອບ ຕ້ອງໃຫ້ໜ່ວຍງານທີ່ກ່ຽວຂ້ອງເຂົ້າມາມີສ່ວນຮ່ວມນຳເນາະ. ຄືເລື່ອງນີ້ຖ້າວ່າມັນເປັນໄປເຖິງເຈົ້າໜ້າທີ່ ຫຼັງກວດສອບມາແລ້ວ ເງິນມັນຕົກຫຼົ່ນແທ້ ເຈ້ນ້ອມອາດຈະໂດນຄະດີເລື່ອງຂອງການຍັກຍອກຊັບ ຫຼືວ່າການສໍ້ໂກງປະຊາຊົນກໍໄດ້ເນາະ. ອັນນີ້ກໍຄືຕ້ອງໃຫ້ໜ່ວຍງານທີ່ກ່ຽວຂ້ອງເຂົ້າມາກວດສອບ. ຖ້າວ່າລາວເຮັດເອງແລ້ວມັນບໍ່ໂປ່ງໃສ ກໍຄືເອົາສະເຕດເມັນເອົາມາແຕ່ມືດຽວເນາະ, ຕ້ອງໃຫ້ເຈົ້າໜ້າທີ່ໄປຄົ້ນ ເພາະວ່າການທີ່ເຈົ້າໜ້າທີ່ດີລກັບທະນາຄານມັນຈະງ່າຍ ເລື່ອງສະເຕດເມັນດຶງມາໄດ້ທຸກຢ່າງ ທຸກລາຍການເນາະ. ຢາກໃຫ້ເລື່ອງນີ້ເປັນອຸທາຫອນ ແລະກະເຕືອນສະຕິສຳລັບຄົນໃນສັງຄົມ ເລື່ອງຂອງການລະດົມເງິນຈາກສັງຄົມ ມັນມີໂອກາດທີ່ຈະເຂົ້າຂ່າຍເລື່ອງຂອງການສໍ້ໂກງປະຊາຊົນ. ຈົ່ງລະວັງ ເພາະວ່າຄວາມຫວັງດີອາດຈະຍ້ອນກັບມາທຳລາຍໂຕທ່ານເອງກໍໄດ້ ສຳລັບຜູ້ທີ່ວ່າຫວັງດີຢາກຈະເປີດຮັບບໍລິຈາກ. ສຳລັບຂໍ້ແນະນຳເລື່ອງຂອງການເປີດຮັບບໍລິຈາກທີ່ປອດໄພສຳລັບຕົນເອງເນາະ ຄືຕ້ອງໄດ້ສຶກສາໄວ້ກ່ອນ. ຄືຂໍ້ແນະນຳນີ້ເຮົາກະເຄີຍໄດ້ມາຈາກຕ່າງປະເທດເນາະ ເພາະວ່າເຂົາເຮັດແລ້ວມັນກະໂປ່ງໃສ ບ້ານເຮົາກະໃຊ້ຄືກັນ. ກະຄືເຮັດຈັ່ງໃດກະໄດ້ໃຫ້ໂຕເອງປອດໄພ, ບາງທີຊ່ວຍເຫຼືອຄົນອື່ນ ແຕ່ວ່າໂຕເອງລຳບາກ ຢ່າງເຈ້ນ້ອມທີ່ວ່າເກີດຂຶ້ນເນາະ. ອັນດັບແລກ ອັນດັບທຳອິດກະຄືໃຫ້ຜູ້ທີ່ວ່າຈະເປັນຕົວແທນໃນການເປີດຮັບບໍລິຈາກ ຕົວຢ່າງຄືພວກອິນຟລູຫຍັງຕ່າງໆ ທີ່ວ່າມີຊື່ສຽງເຂົ້າເຖິງສັງຄົມໄດ້ງ່າຍ ກໍຄືໄປຂໍອະນຸຍາດກັບເຈົ້າຂອງເຄສ ຫຼືວ່າຜູ້ທີ່ວ່າເປັນຜູ້ປະສົບໄພ ຜູ້ທີ່ຕ້ອງການຮັບເງິນບໍລິຈາກແທ້ໆເນາະ ວ່າເຂົາເຈົ້າມີຄວາມຕ້ອງການໃຫ້ເຮົາເປີດຮັບບໍລິຈາກບໍ່, ນຳຮູບພາບ ຫຼືວ່ານຳຫຍັງຂອງເຂົາເຈົ້າໄປເພື່ອໂຄສະນາຫາເງິນບໍລິຈາກມາໃຫ້ເຂົາເຈົ້າ, ເຂົາອະນຸຍາດຫຼືບໍ່? ອັນດັບທຳອິດຕ້ອງຖາມເຂົາກ່ອນ. ແລະ ສອງມາກໍຄືຕ້ອງໄດ້ເຮັດເອກະສານເປັນລາຍລັກອັກສອນ ເຊັ່ນ ໃບຢັ້ງຢືນວ່າຜູ້ທີ່ວ່າຖືກເຄາະຮ້າຍ ຫຼືວ່າຜູ້ທີ່ກຳລັງຕ້ອງການຄວາມຊ່ວຍເຫຼືອຫັ້ນ ຕ້ອງການຄວາມຊ່ວຍເຫຼືອແທ້ຫຼືບໍ່ ຈາກອຳນາດການປົກຄອງທ້ອງຖິ່ນ ບໍ່ວ່າຈະເປັນຫ້ອງການບ້ານ ຫຼືຫຍັງກໍແລ້ວແຕ່ ຕ້ອງຢັ້ງຢືນມາເທື່ອລະຂັ້ນ ພ້ອມກັບລະບຸທຸກຢ່າງໃຫ້ຊັດເຈນ ເປັນຕົ້ນແມ່ນວັນທີ່ຈະເປີດບໍລິຈາກ ເປີດວັນໃດ ຫາວັນທີເທົ່າໃດເນາະ ກໍຄືເປີດວັນທີນີ້ ແລະ ກໍຈະປິດພາຍໃນວັນທີນີ້ ຫຼືວ່າຕ້ອງການຍອດເງິນເທົ່າໃດ ສົມມຸດວ່າ 10 ລ້ານເນາະ ຖ້າວ່າມັນຄົບ 10 ລ້ານ ຫຼັງຈາກນັ້ນກໍຕ້ອງປິດທັນທີເນາະ. ອັນນີ້ກໍຄືຫຼັກການທີ່ມັນຖືກຕ້ອງ. ແລະ ຕົວທີສາມກໍຄືການບໍລິຫານຈັດການເລື່ອງຂອງເງິນ ກໍຄືຕ້ອງໄດ້ເປີດບັນຊີຮ່ວມກັນຂຶ້ນມາໃໝ່. ໜຶ່ງກໍຄືຜູ້ທີໜຶ່ງທີ່ຕ້ອງໄດ້ເປີດນຳກັນກໍຄືເຈົ້າຂອງເຄສ ກໍຄືຜູ້ທີ່ຕ້ອງການເງິນບໍລິຈາກ ແລະ ຜູ້ທີສອງກໍຄືອຳນາດການປົກຄອງບ້ານໜຶ່ງທ່ານເນາະ. ແລະ ຕໍ່ມາກໍຈະເປັນຕົວແທນຜູ້ທີ່ວ່າເປີດຮັບບໍລິຈາກ ຫຼືວ່າອິນຟລູ ສະຫຼຸບກໍຄືມີເຈົ້າຂອງເຄສທີ່ວ່າຕ້ອງການເງິນບໍລິຈາກ ແລະ ກະອຳນາດການປົກຄອງໜຶ່ງທ່ານ ແລະ ກະຈະມີຜູ້ທີ່ເປັນອິນຟລູໜຶ່ງຄົນ ທີ່ວ່າຕ້ອງໄດ້ເປີດບັນຊີຮ່ວມກັນ ກໍຄືເວລາຈະເຄື່ອນໄຫວເລື່ອງຂອງບັນຊີຫຍັງຕ່າງໆ ກໍຕ້ອງໄດ້ຮ່ວມກັນເນາະ. ກໍລະນີຕ້ອງການເຄື່ອນໄຫວບັນຊີ ເປັນຕົ້ນການຖອນເງິນອອກ ຕ້ອງໄດ້ໄປຖອນຢູ່ທະນາຄານເທົ່ານັ້ນ ແລະ ກະຖອນເງິນແຕ່ລະຄັ້ງຕ້ອງໄດ້ມີລາຍເຊັນທັງສາມຄົນພ້ອມກັນ ຈຶ່ງສາມາດທີ່ຈະຖອນໄດ້ເນາະ. ຄັນວ່າໄປໜຶ່ງໃນສອງ ຫຼືວ່າສອງໃນສາມ ແບບນີ້ບໍ່ໄດ້ເນາະ, ຕ້ອງໄປນຳກັນສາມຄົນ ຮັບຮູ້ນຳກັນທຸກຢ່າງ ຈຶ່ງສາມາດທີ່ຈະຖອນເງິນອອກໄດ້. ອັນນີ້ເປັນວິທີທີ່ບໍລິຫານຈັດການທີ່ຖືກຕ້ອງ ແລະ ກໍປອດໄພທີ່ສຸດ. ກໍລະນີໄດ້ມອບເງິນຊ່ວຍເຫຼືອທັງໝົດແລ້ວໃຫ້ຜູ້ປະສົບໄພແລ້ວເນາະ ກໍຄືບັນຊີນັ້ນຕ້ອງປິດລົງທັນທີ. ກໍລະນີຕົວແທນເປີດຮັບບໍລິຈາກ ຫຼືວ່າອິນຟລູເນາະ ທີ່ວ່າເປີດຮັບບໍລິຈາກ ຫາກວ່າຕ້ອງການຄ່າດຳເນີນການຕ່າງໆ ເປັນຕົ້ນຄ່າເສຍເວລາ ຫຼືວ່າຄ່າເສຍໂອກາດທີ່ຂາດວຽກ, ຄ່າເດີນທາງໃນການໄປໆມາໆ ດຳເນີນການຕ່າງໆເນາະ ໃຫ້ເດີນເລື່ອງແບບໃຫ້ມັນສຳເລັດ ຕ້ອງໄດ້ລະບຸໄວ້ໃນເອກະສານເບື້ອງຕົ້ນ ກ່ອນທີ່ຈະມີການໄປເຊັນຢັ້ງຢືນຫ້ອງການບ້ານ ວ່າຈະຫັກຄ່າໃຊ້ຈ່າຍເທົ່າໃດເທົ່າໃດໃນສຳລັບສ່ວນຂອງຄ່າດຳເນີນການ. ອັນນີ້ຕ້ອງໄດ້ລະບຸເບື້ອງຕົ້ນ ຖ້າວ່າເຈົ້າຂອງເຄສເຂົາເຈົ້າຍິນຍອມກໍຖືວ່າໄດ້ ແລະກະຫ້ອງການບ້ານເຂົາເຈົ້າເຊັນໃຫ້ກໍຖືວ່າໂອເຄ ປອດໄພເນາະ. ສຳຄັນທີ່ສຸດກໍຄືເຮັດທຸກຢ່າງໃຫ້ມັນໂປ່ງໃສ ແລະກະກວດສອບຍ້ອນຫຼັງໄດ້ຕະຫຼອດເວລາເນາະ. ອັນນີ້ກໍຄືສິ່ງທີ່ມັນຕ້ອງໄດ້ເຮັດ ມັນເປັນມາດຕະຖານເລື່ອງຂອງການເປີດຮັບບໍລິຈາກຈາກສັງຄົມ ເພາະວ່າມັນເປັນເລື່ອງຂອງຄວາມກ່ຽວຂ້ອງກັບສັງຄົມ ຫຼືວ່າຄົນໃນສັງຄົມໝູ່ມາກວ່າຊີ້ນະ. ແລະ ບັດນີ້ເຮົາມາເຮັດໜ້ອຍໜຶ່ງເນາະ ສຳລັບທ່ານໃດທີ່ວ່າຄິດວ່າຂັ້ນຕອນແບບນີ້ມັນຫຍຸ້ງຍາກ ຫຼືວ່າມັນຫຼາຍຂັ້ນຕອນຈົນເກີນໄປ ກໍບໍ່ຕ້ອງເປີດຮັບບໍລິຈາກ. ຖ້າວ່າບໍ່ເຮັດທຸກຢ່າງໃຫ້ມັນຮັດກຸມ, ຄົນທີ່ວ່າຈະເປີດຮັບບໍລິຈາກຈະລຳບາກພາຍຫຼັງ, ເຜີໆອາດຈະໂດນຄະດີເລື່ອງຂອງການສໍ້ໂກງ ຫຼືວ່າເລື່ອງຂອງການຍັກຍອກຊັບ ກໍຄືກໍລະນີຂອງເຈ້ນ້ອມເນາະ ເປັນກໍລະນີສຶກສາ. ຄົນທີ່ຈະໄປຊ່ວຍນີ້ກໍຕ້ອງໄດ້ໄປເບິ່ງເຂົາໃຫ້ດີໆກ່ອນເນາະ, ໄປຖາມໄປໄຖ່ເບິ່ງຂໍ້ມູນເບື້ອງຕົ້ນກ່ອນວ່າເຂົາເຈົ້າເປັນຄົນດີພໍທີ່ເຮົາຈະຊ່ວຍເຫຼືອບໍ່, ເພາະວ່າບາງຄົນເນາະ ທີ່ວ່າມັນເຄີຍເກີດຂຶ້ນໃນຊ່ວງທີ່ຜ່ານມາ ພໍເຮັດເງິນນີ້ນິໄສຈະປ່ຽນ ເຊິ່ງອາດຈະເຮັດໃຫ້ຕົວເອງລຳບາກເນາະ. ບາງທີນີ້ອິນຟລູ ຫຼືວ່າຄົນທີ່ໄປເປີດຮັບບໍລິຈາກ ໄປຫາກສ່ວນໃດສ່ວນໜຶ່ງ ເວລາເຂົາເຈົ້າໄດ້ເງິນໄປແລ້ວ ຮູ້ສຶກວ່າເງິນຕົວນັ້ນເປັນຂອງເຮົາ ຢາກໄດ້ເງິນກັບມາອີກ ແບບນີ້ເຂົາເຈົ້າຈະໄປເວົ້າເສຍຫາຍໆ. ສຸດທ້າຍແລ້ວຄົນທີ່ຈະລຳບາກກໍຄືຄົນທີ່ວ່າເປີດຮັບບໍລິຈາກເນາະ. ໂດຍສ່ວນຕົວກໍເຫັນໃຈເຈ້ນ້ອມ ແລ້ວກໍເຮັດຄວາມດີ ແຕ່ວ່າມັນຍ້ອນກັບມາທຳລາຍຕົວເອງ. ກໍຍ້ອນຫຍັງ? ກໍຍ້ອນວ່າຄວາມບໍ່ຮອບຄອບຂອງລາວເອງ, ບໍ່ມີໃຜເຮັດລາວ. ເປັນກຳລັງໃຈໃຫ້ເຈ້ນ້ອມເນາະ ສູ້ຕໍ່ໄປ ແລ້ວກໍແກ້ໄຂບັນຫານີ້ໃຫ້ມັນຈົບລົງໄວໆເນາະ, ເຮັດທຸກຢ່າງໃຫ້ມັນໂປ່ງໃສ ແລ້ວກໍກວດສອບໄດ້ສຳລັບການເປີດຮັບບໍລິຈາກໃນຄັ້ງໜ້າເນາະ. ຈັ່ງໃດກໍຕາມ ຂໍເປັນກຳລັງໃຈໃຫ້ສູ້ໆຕໍ່ໄປເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດມີແຜນທີ່ຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ຂອງເຮົາ ມາຊ່ວງນີ້ຖືວ່າດີ ເພາະວ່າແຫຼ່ງທ່ອງທ່ຽວກຳລັງຄຶກຄັກ ແລະກໍນັກທ່ອງທ່ຽວກຳລັງເຂົ້າມາຫຼາຍແລ້ວ. ແຕ່ຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທີ່ດີກ່ອນເຂົ້າມາທ່ຽວ. ທ່ານສາມາດເຂົ້າໄປສຶກສາຂໍ້ມູນໄດ້ຟຣີທີ່ເວັບໄຊ mikula.com ເປັນເວັບໄຊສະໜອງຂໍ້ມູນຟຣີ ແລະກະຂໍ້ມູນທີ່ທ່ານຈະໄດ້ກໍຈະມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນງ່າຍໆ ມີສາມຂັ້ນຕອນ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກຂອງທ່ານ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ mikula.com. ທ່ານທີ່ຍັງສະໝັກບໍ່ເປັນ ກົດເຂົ້າລິງໃນຄອມເມັນຂອງເຮົາໄດ້ເລີຍ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.